ຫຼືສາມແພັກ. ກິນມື້ລະກ່ອງວ່າ ເຫຼືອສາມແພັກ ເອົາໂຕນີ້ແພັກ ສະບາຍດີນ້ອງ. ສະບາຍດີ. ນອນເວັນວ່າຊັ້ນ. ຫາກະເມື່ອຍ ຫາກະມາແຕ່ຫາຂຽດ. ໂຍກຄົນທ້ອງໃຫ້ເນາະ. ໃສຂຽດນະ? ນີ້ເດ້ນີ້ ໝ່ອງເພິ່ນວ່າ ຍັງບໍ່ໄດ້ຂາຍຊະບໍ່? ບໍ່ໄດ້ຂາຍມື້ອື່ນ ເພິ່ນຊິເອົາໃຫ້ ເພິ່ນບໍ່ເອົາດອກ. ຂາຍໃຫ້ໃຜອັນນັ້ນ? ໃຜ? ໄດ້ກົບຕົວໜຶ່ງ. ໃສເບິ່ງຫາ ປືດເບິ່ງດູ ປືດເບິ່ງ. ມັນເຕັ້ນດົງເດັງດົງເດັງດົງເດັງ ອັນນີ້. ໂອ້ຍ ເປັນຕາຊິໄປແທ້. ເອົາ ປິດ ປິດ. ເອົາເຈ້ຍ ປິດ ປິດ ໄປເລີຍເດ້. ປິດ ປິດ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກໍມື້ນີ້ກໍເຂົ້າມາຫາທາງນ້ອງເຕີນ ນ້ອງມິກເພິ່ນຄືເກົ່າພີ່ນ້ອງເອີຍເນາະ. ນີ້ແຫຼະນີ້ ບ່ອນເຂົາຢູ່ເຂົາເຊົາກໍດີ. ຄືທາງບ່າວລາວນີ້ວ່າຊິມາເປີດງົບພີ່ນ້ອງເອີຍເນາະ, ເປີດຂໍຮັບບໍລິຈາກງົບການຊ່ວຍເຫຼືອ ແລ້ວກໍເຮັດກະຕູບກະຕ໊ອບ ຫຼືວ່າເຮັດເຮືອນໃຫ້ທາງນ້ອງເຕີນກັບນ້ອງມິກ ສອງຜົວເມຍເພິ່ນນັ້ນແຫຼະເນາະ ທີ່ວ່າຢູ່ໃນກະຕູບກະຕ໊ອບນີ້ນະເນາະ. ນີ້ເດ້ ຊອມບີ້ຕົວນີ້ກໍ ໂອ້ ເນາະ ມັນກໍສູ້ຊີວິດຂະໜາດເລີຍ. ອັນນີ້ກໍດີເນາະ. ຫຼາຍຄູ່ຫຼາຍຄົນກໍສົງສານພີ່ນ້ອງເອີຍເນາະ, ສົງສານເນາະ ໂຕນ້ອຍໆນີ້ ແມ່ນຢູ່ ຈັກຊິເຮັດຈັ່ງໃດເນາະ. ມັນກໍໜ້າສົງສານຄືກັນເດ້. ນີ້ແຫຼະ ທີ່ວ່າບ່າວລາວຊິເປີດຮັບບໍລິຈາກສົມທົບເງິນຊ່ວຍເຫຼືອ ຊິປຸກເຮືອນເຮັດເຮືອນໃຫ້ເຂົາ, ແຕ່ຕ້ອງໄປຖາມເຂົາກ່ອນເນາະວ່າ ມັນຊິເຮັດໄດ້ບໍ່ ໃນດິນຕອນນີ້ເປັນດິນຂອງໃຜ? ຖ້າເຮັດເຮືອນແລ້ວຊິເຮັດໄດ້ບໍ່ ຫຼືວ່າຈັ່ງໃດເນາະ? ກິນເບິດແລ້ວບໍ່ນົມນະ? ຍັງສອງສາມ ຍັງສາມແພັກ. ໂດຍ ໄປກິນມື້ໜຶ່ງຈັກກ່ອງ? ຊິກິນ ຂາຍ. ອ້າວ ຊິຂາຍ. ຂາຍນີ້ ຂາຍເບິດນີ້ເທົ່າໃດນີ້? ເອົາ 15,000. 15,000. ໂອ້ຍ ຄັນເພິ່ນຂາຍແລ້ວກໍເຈົ້າກໍເຊື່ອໂລດ. ໂອ້ຍ ໃສ່ຖົງຊະ 15,000. 15 ແລ້ວ ບໍ່ໄດ້ຮອດໂລ. ສະຫຼຸບແລ້ວເຈົ້າບໍ່ໄດ້ໄວ້ກິນບໍ່? ກິນສອງສາມໂຕ. ຂາຍເທົ່າໃດນັ້ນເນາະ? ໂດຍ ຄັນຂາຍກໍຊິຊື້ຊ່ອຍນີ້ແຫຼະ. ແມ່ນ ຊື້ຊ່ອຍ ຊື້ໃຫ້ 20,000. ຍັງ ດຽວຈັ່ງໃສ່ກໍໄດ້. ບໍ່ ຄືປິດໄວ້ຄັກແທ້. ກໍບັດເມືອແລ້ວຍັງວ່າໃສ່ຖົງໂລດ. ຂໍບໍ່ໄດ້ໃສ່ຕອນນີ້ດອກ. ຟັງ ຟັງ ບ່າວລາວຊິຖາມ. ບໍ່ມີ. ນ້ອງເຕີນ ຍັງ ຟັງ ບ່າວລາວຊິຖາມ. ເງິນເອົາໃຫ້ມື້ນັ້ນຍັງຢູ່ບໍ່? ຢູ່ແລ້ວ. ຍັງຄົບ ຍັງຄົບຢູ່ບໍ່? ໄປຊື້ໂຄມແລ້ວ. ໂຄມນີ້. ຊື້ແຕ່ໂຄມ. ຍ່າງໄປຊື້ໂຄມ. ແມ່ນອີ່ຫຼີບໍ່ວ່າຜົວຍ່າງໄປຕະຫຼາດເມືອງຊົນນະ? ໄປເລີຍ. ໄປບໍ່? ໄປ. ຍ່າງເດ້ ຍ່າງໄປຊື້ໂຄມກັບນ້ອງແດງວ່າຊັ້ນ. ຈົນເມື່ອຍຜົວເຮົາ. ຫາກບໍ່ໄດ້ໄປນຳເຂົາບໍ່? ບໍ່ແລ້ວ ເຮົາບໍ່ໄປ. ພໍດີຊິອອກກາງທາງລົດຍ່າງໄປ. ບໍ່ແມ່ນໃກ້ເດ້. ສາວພອນໄປສົ່ງເຮົານີ້ ໄປພາກທອງ ບໍ່ມີລົດ. ໄປພາກທອງຢູ່ໃສນະ? ພາກທອງນີ້ ບ້ານຫຍັງ? ມັນມີສາລາແລ້ວຫວາ? ໂດຍ. ອໍ ບ້ານປ່າກ້ວຍ. ບ້ານປ່າກ້ວຍ ແມ່ນບໍ່? ໂດຍ. ບໍ່ໄດ້ໄປຮອດຄຳປາແໜຕິ? ບໍ່ໄດ້ໄປຮອດຕາແຫຼວຕິ? ໄປຂັບລົດຖີບ ເຮົາຢ້ານແລ້ວຂັບລົດຖີບ. ໂອ້ ໄປສົ່ງເຮົາຂັບລົດຖີບ. ຊິຂັບລົດຖີບໄປສົ່ງ. ໂດຍ ເຮົາຢ້ານເປັນ. ຄືປັ່ນລົດຖີບຫັ້ນແຫຼະພີ່ນ້ອງເອີຍ. ຄັບ. ມີແຕ່ຊິໃຫ້ຜົວເອົາມານັ່ງນຳກັນນັ້ນແຫຼະເນາະ ຊິໄດ້ຖາມເລື່ອງ ນັ້ນກໍໄດ້ ບ່ອນຢູ່ບ່ອນເຊົານຳແດ່. ຂ້ອຍບໍ່ອອກກໍໄດ້ແລ້ວວະ. ແມ່ນ ເອີ້ນຜົວມາດູຫະ. ເບິ່ງ ອະໄລ ເຂົ້າໄປແມ່. ຂ້ອຍຊິເອົາຫຍັງມັນ. ບິດນອນຫົວຮອດຫາງ. ໂອ້ ໂກະເຂົ້າໂກະອອກ ຄານອອກຄານເຂົ້າແມ່. ສະບາຍດີນ້ອງມິກ. ສະບາຍດີ. ໂດຍ ຕຳເດີ. ການກິນເຂົ້າທ່ຽງແລ້ວບໍ່ນີ້? ໂດຍ. ກິນແລ້ວເນາະ ໄປຫາຂຽດນີ້ໄດ້ກະປູນຳເນາະ. ໂດຍ. ອັນນີ້ແມ່ນບໍ່ ກະປູແກງ ຫຼືກະປູຂີ້ເຫຼັກ? ຫຼືວ່າແນວໃດວະ ປ່ຽນມຸມບໍ່? ແນວໃດ ອອກມານອກ. ຈະໃຫ້ອອກມານອກຢູ່ແລ້ວ ຄັນແນວນີ້ມັນບໍ່ໄຫວເດ້ ມັນແຄບ. ຜູ້ຊິຂຶ້ນໄປນັ່ງນີ້ກະປວດແຂ້ງປວດຂາເບິດເລີຍ. ບໍ່ ລົງມາພີ້ກໍໄດ້. ໂອ້ ເອົາພື້ນໄປຂຶ້ນພື້ນມານັ່ງ. ຈັກ ແລ້ວແຕ່ຊຸມເຈົ້າ. ມັນຈົນບໍ່ຮ້ອງ ບໍ່ອືບໍ່ແອະເລີຍ. ມັນບໍ່ມີແຮງແລ້ວນະ ຫຼືວ່າອາບນ້ຳໃຫ້ມັນຊະບໍ່? ອາບນ້ຳແລ້ວ. ໂອ້ຍ ອາບນ້ຳມາຮຽບຮ້ອຍ. ຍ້າຍມຸມພີ່ນ້ອງເອີຍ ຢູ່ຫັ້ນມັນບໍ່ໄຫວເນາະ. ມີການອາບນ້ຳໃຫ້ອີກໄດ໋ ເຮັດວ່ານ້ອຍໆແບບນີ້ກໍດີ. ເຫັນວ່າຄືເຮັດມັນເຍີະຢູ່ບໍ່? ແມ່ນ ເຫຼືອແຕ່ໂຄງກະດູກວ່າຊັ້ນຊະ ວ່າແນວນັ້ນຊະ. ຊິຖາມເລື່ອງບ່ອນຢູ່ບ່ອນເຊົານີ້ແຫຼະ ດິນດອນຕອນຫຍ້ານີ້ນະ. ເດີນ້ອງມິກ ວ່າລາວຊິຖາມເດີ ເປັນດິນຂອງໃຜຢູ່ໃນນີ້ນະ? ດິນອີ່ພໍ່. ດິນອີ່ພໍ່. ໂດຍ. ຄັນຊິປຸກເຮືອນປຸກຊານໃສ່ນີ້ ໄດ້ບໍ່? ເຮັດໄດ້ບໍ່? ໄດ້. ເຮັດໄດ້ແລ້ວຊິປຸກໃນໃສນີ້? ຄັນຊິປຸກນີ້ ປຸກໄປທາງໃດ? ປຸກໄປຈັ່ງໃດ? ຫຶ? ຢູ່ເທິງພຸ້ນບໍ່? ໂດຍ. ຍ້າຍໄປທາງນັ້ນກໍໄດ້ບໍ່? ໂດຍ. ນ້ຳ ກອກນ້ຳ ຂ້າງກອກນ້ຳແມ່ນບໍ່? ຂ້າງກອງນ້ຳພຸ້ນແມ່ນບໍ່? ໂດຍ. ມັນຕິດລົດ. ຍ້າຍໄປທາງນັ້ນໄດ້ພີ່ນ້ອງເອີຍ. ບໍ່ຢ້ານກົກມັນມາອີກ? ບໍ່ຢ້ານຕົ້ນໄມ້ຕົ້ນຂາມບໍ່? ບໍ່ ຊິອັນນັ້ນ ຊິປັກຂຶ້ນ. ຊິຊີນລົງແມ່ນບໍ່? ເຂົາຮຽກວ່າຕອນລົງ ຕອນ ຫຼືວ່າຮອນລົງ. ຄຳວ່ານີ້ຄືຊິຮ້ອນ ຄືຊິນັ້ນ. ມີແຕ່ໜາວໝົດ ຄຳວ່າ. ຮະ? ມັນເນົ່າ. ເນົ່າ. ຊິເປັນຈັ່ງຊັ້ນກັບໝາກຂາມຫວານ. ເພິ່ນຊິປຸກໄປທາງນັ້ນ ຄັນແມ່ນປຸກເນາະ ຄັນແມ່ນໄດ້ເຮືອນໄດ້ຊານນີ້ ຊິປຸກໄປທາງນັ້ນພີ່ນ້ອງເອີຍ. ຜູ້ ເປັນດິນພໍ່ຂອງນ້ອງບໍ່? ໂດຍ. ບໍ່ແມ່ນດິນລວມບໍ່? ບໍ່ແມ່ນ. ຫຼືວ່າດິນລວມ ແບບວ່າຄົນທຸກຄົນຍາກຢູ່. ແມ່ນ ນຶກວ່າດິນລວມໝູ່ບ້ານນີ້ ບໍ່ແມ່ນເນາະ. ບໍ່ແມ່ນ ນີ້ເດ້ແດນເຂົາຕັກໃສ່ ໃສ່ ນີ້ເດ້. ເອົ້າ ຮອດພີ້ບໍ່? ອອກມານອກພີ້ບໍ່? ໂດຍ ເຕັມ. ເອົາ ແລ້ວກໍເລາະຮົ້ວນີ້ໄປພຸ້ນ. ໂດຍ. ເອົ້າ ທາງນັ້ນມັນກວ້າງຫາໄດ໋ ອັນນະ ມັນຊິລົ້ມຕິເຮືອນຊ່ຳມັນ. ມັນກໍໄປທາງນັ້ນ ບໍ່ໄດ້ຍິນເຂົາດອກ. ຄືສົມມຸດວ່າເຮັດຊ່ຳເຮືອນສາວພອນວິໄລນີ້ ມັນຊິລົ້ມຕິຕອນນັ້ນ ມັນຊິລົ້ມຕິຂ້າງອັນທາງຕີນລົດນະ. ມັນຄືວ່າມັນບໍ່ໄດ້ກວ້າງ ມັນໄປພຸ້ນເດ້ບາດນີ້ ທາງກົກຂາມພຸ້ນ ຮອດໃສບາດນີ້ດິນ. ເຮັດທາງນີ້ບໍ່ໄດ້ຊະບໍ່ ຫຼືມັນອັນສຸດແລ້ວ? ທາງນີ້ມັນສຸດແລ້ວເນາະ. ນີ້ນະ ມັນນີ້ຫາ ບໍ່ໄດ້ວາງເຮືອນ ບໍ່ມີປຸກແລ້ວ. ກໍຊິເອົາຢູ່ນີ້ ເອົາຢູ່ນີ້ກໍ ເອົາຢູ່ນີ້ກໍພໍດີ ພໍດີສຸດເລີຍຢູ່ໃນນີ້ເນາະ. ໂດຍ ມ້າງແລ້ວກໍເຮັດອັນນັ້ນ. ຂ້ອຍວ່າຢູ່ນີ້ນະດີກວ່າ ຢູ່ຫັ້ນມັນມີແຕ່ກົກໄມ້ໃຫຍ່. ເວລາຍາມຝົນຫັ້ນນະ ບໍ່ແມ່ນຫຍັງດອກ. ບໍ່ ຄັນເຮັດຢູ່ນີ້ບັດ ເປັນໃດ ອັນເດຫົວນະກໍແມ່ນ ມີແຕ່ມ້າງ ແມ່ນບໍ່? ຫົວນະ. ສວນນີ້ສວນເຈົ້າເຫາະ? ໂດຍ. ອັນເດມັນກໍກວ້າງຢູ່. ກວ້າງນີ້ເດ້ ກໍມ້າງສວນນີ້ອອກ. ມາຫາຍໃຈໃຫຍ່ ຈັກຄິດໜັກນຳ ຄິດໜັກໃຈນຳ. ຂ້ອຍບໍ່ໄດ້ໜັກ ຖ້າມີຜູ້ຫຼັກຜູ້ໃຫຍ່ເພິ່ນນັ້ນ ຜູ້ຫຼັກຜູ້ໃຫຍ່ຊ່ອຍ ເພິ່ນຊ່ອຍແບບວ່າ ຝາກເງິນມາຫັ້ນນາ ບ່າວລາຍກໍເລີຍສະເໜີໄປວ່າ ຄືບໍ່ຊ່ອຍສົມທົບເຮັດເຮືອນໃຫ້ນ້ອງເພິ່ນໄປເລີຍວ່າ ເພິ່ນຝາກເງິນມາ 1000 ກໍຈະເອົາເງິນ 1000 ນີ້ ເອົາໄປສົມທົບເຮັດເຮືອນ ໄປຊື້ສົງຊື້ເສົາໃນນີ້ ຊິບໍ່ດີກວ່າບໍ່? ເພາະວ່າເງິນນັ້ນ ຖືວ່າເອົາໄວ້ໃຊ້ຈ່າຍ ກະແບບວ່າທາງບ່າວລາວກະໄດ້ໃຫ້ໄປນຳແດ່ຫັ້ນນາ ຫຍັງປະມານນີ້. ຄັນຊື້ເສົາກະຊິເປັນເສົາໄມ້ຫັ້ນແຫຼະພີ່ນ້ອງເອີຍ ເຮືອນກະເດ້. ໄມ້ແດງຫັ້ນແຫຼະທີ່ເຮົາເຮັດຫັ້ນແຫຼະ ເປັນເສົາປູນບໍ່ໄດ້ດອກ. ເສົາໄມ້ແດງ ຫຼືວ່າໄມ້ຈິກນີ້ແລ້ວແຕ່ ມັນແພງເນາະ. ຕາມທີ່ເຄີຍເຮັດທີ່ຜ່ານມາແຫຼະ ຄືເຮັດແບບເຮືອນນາງແດງກັບອັນນາງພອນວິໄລເພິ່ນນັ້ນແຫຼະ ຊິປະມານນັ້ນ. ແຕ່ວ່າບ້ານມັນກໍຊິບໍ່ໃຫຍ່ຄືຂອງເຂົາບາດນີ້ ອີງຕາມສັດທາຈາກຜູ້ຫຼັກຜູ້ໃຫຍ່ເພິ່ນເດີ. ບໍ່ແມ່ນວ່າຊິໄດ້ອັນ ບໍ່ໄດ້ໃຫຍ່ ບໍ່ໄດ້ໄດ໋ ແຕ່ວ່າຊິດີກວ່ານີ້. ແລ້ວແຕ່ແບບຫຼັກຜູ້ໃຫຍ່ຊ່ອຍ ແຕ່ວ່າຊິໃຫ້ດີກວ່ານີ້ ດີກວ່າສະພາບທີ່ຢູ່ຢູ່ຕອນນີ້ຫັ້ນນະ ເດີນ້ອງເຕີນ. ໂດຍ. ເຂົ້າໃຈຢູ່ບໍ່ ບ່າວລາວເວົ້ານີ້? ໃຫ້ມັນດີກວ່ານີ້ຫັ້ນນະ ໜ້າຊິເປັນສອງຫ້ອງຫັ້ນແຫຼະ. ສອງຫ້ອງກໍຊິເສົາປະມານຫົກຕົ້ນນີ້ນະ. ເສົາຫົກຕົ້ນ ແຕ່ເນື້ອທີ່ກໍອາດຈະຍັງບໍ່ແນ່ໃຈພີ່ນ້ອງເອີຍເນາະ ວ່າຊິເອົາກວ້າງເອົາຮອມສ່ຳໃດ. ອັນໂຕນີ້ ຍັງບໍ່ໄດ້ງົບ ຍັງບໍ່ໄດ້ງົບ. ຈະຊິເວົ້າໄປກ່ອນ ຈະຊິເວົ້າ ແຕ່ຊິໃຫ້ເອົາເສົາມາກ່ອນ ແບບເອົາມາໃຫ້ມັນເຫັນຫັ້ນນະ ເປັນຮູບເປັນຮ່າງ. ເຈົ້າຊິສັ່ງນຳໃຜ? ສົມມຸດເສົານີ້ ມີຢູ່ ຊິໄປສັ່ງນຳໃຜ ຫຼືຊິໄປຕັດເອງບໍ່? ບໍ່ມີຈັກຕັດ. ບໍ່ມີຈັກ. ໂດຍ. ຊິໄປສັ່ງນຳໃຜສະຕັດມາໃຫ້ເສົານີ້? ພໍຫາໄດ້ຢູ່ບໍ່? ຄິດວ່າຫາໝູ່ຫາຄູ່ແນວນີ້ ຄົນຮູ້ຈັກນີ້ນະ ແບບໄປເລືອກເອົານຳເຂົາເອງໄດ໋ ຈັກຫົກຕົ້ນແນວນີ້. ມີເສົານະ ເສົາໄມ້ນີ້ນະ. ໂດຍ. ເຂົາຊິເອົາຕົ້ນເທົ່າໃດບາດນີ້? ຈັກມັນ ຕົ້ນເທົ່າໃດ? 150,000. ຊິປະມານນັ້ນ 150,000 ນີ້ໃຫ້ມາຮອດເຮືອນໂລດໄດ໋. 150,000 ຮອດເຮືອນ. ຄືຂອງບ່າວແຕງນະບໍ່ຮອດ ບ່າວແຕງລາວໄປຕັດເອງ ແມ່ນລະວະ? ເສົາກໍເອົາບໍ່ໃຫຍ່ສ່ຳເສົາເຮືອນອັນສາວພອນວິໄລນີ້ ເອົາຍົກໄດ້. ເອົາ ຄັນຫາໄດ້ໃຫຍ່ແຮ່ງດີແຫຼະ ລາຄາ 150,000 ນະ. ໄມ້ຈິກບໍ່? ໂດຍ ໄມ້ຈິກ ໄມ້ແດງ. ຄັນໄມ້ຈິກນີ້ຕ້ອງເອົາໃຫຍ່ໄວ້ກ່ອນແລ້ວເດ້ ມັນຈັ່ງຊິແກ່ນ ມັນຈັ່ງຊິອັນນັ້ນເດ້ ແກ່ນມັນຈັ່ງຊິໃຫຍ່. ດີໃຈຢູ່ບໍ່ນ້ອງເຕີນ ຄັນຊິໄດ້ເຮືອນນີ້? ດີໃຈ. ດີໃຈເນາະ. ໂດຍ. ໄດ້ເຮືອນແລ້ວຊິບໍ່ໄດ້ໄປຢູ່ໃສຕິບາດນີ້? ໃຫ້ຢູ່ໃນເຮືອນນີ້ໄດ໋ບາດນີ້. ຢູ່ໃນເຮືອນແຫຼະ. ວ່າໄດ້ຊິພາກັນປົບເມືອເຊໂປນອີກ ຫາກຊິເມືອຢູ່ບໍ່? ຄິດວ່າຊິໄດ້ເມືອຢູ່ພຸ້ນຢູ່ບໍ່? ເຮົາເມືອມື້ນີ້ ເຮົາຄິດຮອດລູກ. ອໍ ແບບເມືອຢ້ຽມເມືອຢາມ. ໂດຍ. ຄືສົມມຸດເມືອນີ້ ຜົວກໍເມືອນຳບໍ່? ເມືອນຳ. ອໍ ໄປນຳກັນ. ໂດຍ. ໄປແຕ່ລະເທື່ອນີ້ໄປຈັກມື້? ມື້ເທື່ອໜຶ່ງ. ບໍ່ ນ້ອງມິກ? ສອງມື້. ສອງມື້. ໂດຍ. ປະມານສອງມື້ເນາະ ຢ່າງເຫິງເນາະ. ໂດຍ. ກໍບໍ່ເປັນຫຍັງພີ່ນ້ອງເອີຍ. ນີ້ແຫຼະໃນພື້ນທີ່ນີ້ ເອົາໃນພື້ນທີ່ນີ້ມັນຊິບໍ່ ມັນ ມັນຊິເຈາະໂພດບໍ່ເນາະ. ແຕ່ເລ່ນແລ້ວຄືກັນກັບຄົນເຮັດນີ້ ຄັນໄປພຸ້ນແຮງແຄບ ກະແຄບ ຄັນໄປນັ້ນກະໂອເຄ. ມັນຊິວິດບໍ່ ຄັນໄປທາງພຸ້ນ ມັນຊິວິດບໍ່ ມັນຊິບໍ່ໄປຮອດກອງຫີນກອງຊາຍກັບພຸ້ນບໍ່? ອ້າວ ກະຮອດຫັ້ນແຫຼ້ວ. ທາງພຸ້ນກະແມ່ນບໍ່ດິນນະ ບ່ອນເທຫີນເທຊາຍນະ ແມ່ນຢູ່ບໍ່ ຫຼືບໍ່ຮອດພຸ້ນ? ໂອ້ ຄັນບໍ່ຮອດແລ້ວບໍ່ວິດ. ມັນບໍ່ວິດ. ອັນນີ້ກະຄາກອກນ້ຳ ຄາກອກນ້ຳ. ມີແຕ່ນີ້ແຫຼະ. ຢູ່ນີ້ນະຄືເໝາະສຳລັບຊຸມເຈົ້າທີ່ສຸດແລ້ວ. ນີ້ ຢູ່ນີ້ບ່ອນເກົ່ານີ້ ຮື້ໂຕນີ້ອອກ. ເອີ ຍ້າຍໄປປຸກທາງນີ້ ເພາະບ່ອນຢູ່. ຍ້າຍມາປຸກທາງນີ້ກ່ອນ. ຍ້າຍໄປຫັ້ນ ຖ້າຊິປຸກເຮືອນຢູ່ນີ້ ຕັ້ງເຮືອນຢູ່ນີ້ກໍຍ້າຍໄດ້ມາທາງນີ້ກ່ອນ ໄດ້ຕິແບບນະ. ໄດ້. ບໍ່ຍ້າຍມາຕຸກຊື່. ສົມມຸດວ່າເຮັດເດີ ສົມມຸດວ່າເຮັດຊະ ແບບເຮົາມີງົບມີຫຍັງແດ່ແຫຼະ ເຮັດເອງໄດ້ບໍ່ນ້ອງມິກ? ມີບໍ່ຊ່າງ ແບບວ່າຜູ້ຊິມາເຮັດນຳນີ້ນະ ແບບເຮົາບໍ່ຕ້ອງຈ້າງຊ່າງ ບໍ່ຕ້ອງຈ້າງຊ່າງແບບເຮືອນສາວພອນວິໄລແນວນີ້ ອັນນັ້ນຄ່າຊ່າງ 12,000 ພຸ້ນໃດ໋ ແບບເຮົາຢາກໃຫ້ປະຢັດງົບລົງຫັ້ນນະ ມີບໍ່ ຜູ້ຊິພາເຮັດພາຈັບນີ້? ເຮັດເອງແບບນີ້ມີບໍ່? ຄິດວ່າຊິເຮັດໄດ້ບໍ່? ບໍ່ມີ. ນ້ອງກໍບໍ່ເຄີຍເນາະ. ບໍ່ເຄີຍ. ກໍບໍ່ແຕ່ງໃຜອັນນີ້ໄວ້ ບໍ່ຮູ້. ເຈົ້າກໍບໍ່ແຕ່ງໃຜອັນນັ້ນກວ່າກັນ. ໃຜອາຍຸຫຼາຍກວ່າກັນ? ອໍ ເຂົາອາຍຸຫຼາຍກວ່າ. ໂດຍ. ກໍຊິແມ່ນຢູ່. ເຮັດເອງບໍ່ໄດ້ ກໍຊິໄດ້ຈ້າງຊ່າງອີກ ຊ່າງກໍຈັກຊິວ່າເທົ່າໃດອີກແຫຼະ ຊ່າງນີ້ກໍດີ. ບໍ່ຕ່ຳກວ່າໝື່ນພຸ້ນແຫຼະ. ໝື່ນຂຶ້ນໄປ. ໝື່ນຂຶ້ນໄປໂລດຊ່າງ. ບໍ່ຕ້ອງເວົ້າດອກວ່າ 8,000 9,000. ແຕ່ວ່າຂະໜາດເຮືອນນີ້ກໍຊິຫຼຸດລົງມາຢູ່ ແຕ່ກໍຕ້ອງໃຫ້ຊ່າງມາຄິດໄລ່ໃຫ້ເບິ່ງກ່ອນວ່າຊິໃຊ້ອີ່ຫຍັງປະມານເທົ່າໃດ. ມັນກະຄ່ອຍເປັນຄ່ອຍໄປຫັ້ນແຫຼະ ເພາະເຮົາບໍ່ມີງົບເດ້ ເພື່ອຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ອຍມາແນວນີ້ນະ. ໃຊ້ເວລາເດີ. ໃຊ້ເວລານີ້ແຫຼະ ເພາະບໍ່ມີງົບນະ ຕ້ອງຄ່ອຍມັນ ຮັບບໍລິຈາກຈາກຜູ້ໃຫຍ່ເພິ່ນເທື່ອລະຫ້າລະສິບແນວນີ້. ມີແຕ່ຫຼັກໆນີ້ຄືເສົານີ້ໜ້າຊິໄດ້ຢູ່ນີ້ ເສົານີ້ ເສົານີ້ໜ້າຊິໄດ້. ເອົາເສົາມາແລ້ວກະຕ້ອງຄຸຍກັບຊ່າງກ່ອນ ໃຫ້ຊ່າງມາວັດມາແທກ ມາຄິດໄລ່ອຸປະກອນ. ບາດນີ້ເຮົາຈັ່ງໄປຖາມທາງຮ້ານ ບາດນີ້ ທາງຮ້ານຂາຍໄມ້ນະ ແລ້ວຈັ່ງຊິໄດ້ແຈ້ງ FC ຊິເປັນແບບນັ້ນແຫຼະ ທຳນອງນັ້ນເດີ ນ້ອງມິກ ນ້ອງເຕີນ. ໂດຍ. ເຮົາຈັ່ງຊິຮູ້ເດ້ວ່າງົບປະມານເທົ່າໃດເທົ່າໃດ ຄ່າໃຊ້ຈ່າຍ ຄ່າໄມ້ເທົ່າໃດ ສັງກະສີເທົ່າໃດ ແບບນີ້ຫັ້ນນະ ພີ່ນ້ອງເອີຍ. ຈັ່ງຊິໄດ້ແຈ້ງຜູ້ຫຼັກຜູ້ໃຫຍ່ເພິ່ນ. ກະຝາກແດ່ເດີ ທາງຜູ້ຫຼັກຜູ້ໃຫຍ່ເນາະ FC ບໍ່ວ່າຊິເປັນພີ່ນ້ອງທາງຄົນລາວ ແລະ ຄົນໄທເນາະ ຢູ່ຕ່າງປະເທດ ຫຼືວ່າພາຍໃນປະເທດກະດີ ພີ່ນ້ອງເອີຍ ຊ່ວຍເຫຼືອຄົນທຸກຄົນຍາກ ຄົນທີ່ເຂົາລຳບາກນີ້ແຫຼະ ພໍໃຫ້ເຂົາມີບ່ອນຢູ່ບ່ອນເຊົາທີ່ດີ ແລະກະໝັ້ນຄົງກວ່ານີ້ຫັ້ນນະ. ອົດທົນເອົາເດີ ອົດທົນເອົາຫັ້ນແຫຼະ ສູ້ໆໄວ້ກ່ອນ ຮອດມື້ໄດ້ມັນຫາກຊິໄດ້. ກະຍັງດີເດ້ ແບບຍັງມີຜູ້ຫຼັກຜູ້ໃຫຍ່ເພິ່ນແບບວ່າໃຫ້ມາໂທດມາຖາມຫັ້ນນະ ແບບວ່າຢາກຖາມບ່ອນຢູ່ບ່ອນເຊົານຳຫັ້ນແຫຼະ ກັບດິນດອນນີ້ນະ ວ່າສາມາດຊິປຸກເຮືອນປຸກຫຍັງໄດ້ບໍ່ແບບນີ້ ປຸກໄປແລ້ວບໍ່ມີບັນຫາບໍ່ ຖ້າວ່າດິນຄົນອື່ນນີ້ ຖ້າປຸກໄປແລ້ວຢ້ານເຂົາມາໄລ່ໜີແນວນີ້ ມັນກໍມີບັນຫາຫັ້ນນະ. ອັນນີ້ຄືບໍ່ມີບັນຫາ. ແຕ່ນີ້ຄືບໍ່ມີບັນຫາເນາະ. ເປັນພໍ່ ເປັນພໍ່ ແລ້ວກໍບໍ່ມີບັນຫາ ເປັນພໍ່ ດິນນັ້ນ ຊິວ່າດິນຂອງພໍ່ນ້ອງມິກແມ່ນບໍ່? ໂດຍ. ຄືນ້ອງເຕິດນີ້ບໍ່ມີຫຍັງພີ່ນ້ອງເອີຍ ເພິ່ນບໍ່ມີຫຍັງ ມາຢູ່ເຮືອນຍ່າ ມາຢູ່ນຳຍ່ານຳປູ່ຫັ້ນນະ ມາເຮືອນຜົວ ມາເຮືອນຜົວ. ອ່ະ ຕາມນັ້ນແຫຼະເນາະ ກໍຊິໄດ້ ແມ່ນ ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ ບໍ່ເວົ້າຫຼາຍຢ່າຫ່າງເດ້ເນາະ ຝາກກົດໄລກົດແຊກົດຕິດຕາມ ແລ້ວກໍຂອບບຸນຂອບຄຸນ ອັນນີ້ໃຫ້ ເບິ່ງຄລິບຍາວໆ ຂອບບຸນຂອບຄຸນທັງ ຜູ້ໃຫຍ່ ຜູ້ໃຫຍ່ໃຈດີເພິ່ນ ເບິ່ງກ່ອນ ບ່າວລາວຊິເບິ່ງກ່ອນ. ມັນມີຜູ້ໃຫຍ່ໃຈດີຢູ່ສອງຄົນ ຄົນໜຶ່ງນະ ຝາກມາ 1000 ບາດ ອີກຄົນໜຶ່ງ 500 ບາດ. ດຽວຊິເບິ່ງຊື່ເພິ່ນກ່ອນ. ອ່ະ ຍາວພໍສົມຄວນພີ່ນ້ອງເອີຍ. ສຳລັບຜູ້ໃຫຍ່ໃຈດີເພິ່ນຊື່ ພິວົງນະພາ ແລ້ວກໍອີກຄົນໜຶ່ງຊື່ສົມລັກເນາະ ເປັນຄົນໄທຄືກັນ ຢູ່ຕ່າງປະເທດ. ອີກຄົນໜຶ່ງກໍຢູ່ເມືອງໄທນີ້ແຫຼະ. ພິວົງນະພານີ້ຝາກມາ 500 ສ່ວນວ່າພິສົມລັກນີ້ຢູ່ເມກາວ່າຊັ້ນ ຊ່ວຍເຫຼືອມາເບື້ອງຕົ້ນກ່ອນ 1000. ກໍເງິນທຸກບາດທີ່ຝາກມານີ້ ມັນກໍມີຄ່າທຳນຽມເດີພີ່ນ້ອງເດີ ມັນຕ້ອງຜ່ານບັນຊີອີກຄົນໜຶ່ງ ຄ່າທຳນຽມກໍ 1000 ນີ້ເຂົາຫັກ 20 ບາດເນາະ ປະມານນັ້ນແຫຼະ. ແຕ່ວ່າກໍຊິເອົາເງິນຈຳນວນນີ້ນີ້ໄປຊື້ເສົາກ່ອນ ໃຫ້ມັນໄດ້ທີລະຢ່າງກ່ອນນະ ທີລະຂັ້ນຕອນ. ຂອບບຸນຂອບຄຸນນັ້ນ ທັງພີ່ສົມລັກ ແລ້ວກໍພີ່ວົງນະພາ. ຍົກມືຂຶ້ນ. ຂອບຄຸນ ພີ່ສົມລັກ ພີ່ສົມລັກ ພີ່ວົງນະພາ ພີ່ວົງນະພາ. ວ່າໄປບັດນີ້ ໃຫ້ຢູ່ດີມີແຮງ ສົມລັກ ໃຫ້ຢູ່ດີມີແຮງ ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ໃຫ້ລວຍ ໃຫ້ມັນຍືນຕໍ່ໄປ ຍືນຕໍ່ໄປ ຍືນໄປໃຫ້ປອດໄພ. ແລ້ວລະບໍ່? ຈົບແລ້ວບໍ່? ອັນນີ້ພວກນ້ອງຍັງບໍ່ເປັນເນາະ. ແລ້ວກໍຂອບບຸນຂອບຄຸນນັ້ນ ສະພານບຸນນຳ ຄືຂອບບຸນຂອບຄຸນບ່າວລາວພາເພີນ ແລ້ວກໍແມ່ນ້ອງລຸ້ງແບບນີ້ນະ ຫຼືວ່າເອື້ອຍໄລກໍໄດ້ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ໃຫ້ລ່ຳໃຫ້ລວຍວ່າຊີ້. ກໍຕ້ອງບອກໃຫ້ຕັ້ງໃຈຈັ່ງຊີ້ ເວລາຂອບຄຸນນະ. ແມ່ນ ເວລາຂອບຄຸນ ຫຼືວ່າຂອບໃຈກໍ ກໍຫຼຽວເບິ່ງກ້ອງ ໃຫ້ຕັ້ງໃຈ ຕັ້ງມົກຕັ້ງໃຈເດີ. ມີແຕ່ພະຍາຍາມຫັ້ນແຫຼະ ຝຶກເອົາ ຮຽນເວົ້າ ສອນກັນ. ມັນບໍ່ໄດ້ເວົ້າຫຍັງຫຼາຍດອກ ໃຫ້ເວົ້າສ່ຳນັ້ນ. ຕ້ອງໄດ້ຮຽນໄດ້ບັດນີ້ ໃຫ້ເວົ້າສ່ຳນັ້ນ ເພາະວ່າເຈົ້າຊິໄດ້ເຂົ້າກ້ອງຕະຫຼອດ. ແລ້ວກໍເວລາມີຄົນມາຖ່າຍກໍເວົ້າປົກກະຕິ ທັກທາຍສະບາຍດີກັນປົກກະຕິ. ເວລາເຫັນກ້ອງເຫັນຫຍັງເຂົາເປີດມາກໍສະບາຍດີ ຈັ່ງຊັ້ນຈັ່ງຊີ້ກໍວ່າໄປ. ສະບາຍດີພີ່ນ້ອງ ສະບາຍດີ FC ຫຍັງກໍວ່າໄປເດີ. ໂດຍ ຕາມນັ້ນແຫຼະເນາະ. ສະບາຍດີ. ເອົາ ສະບາຍດີ ສະບາຍດີ.